ຕອນນີ້ຄືໄປໄຂປະຕູສວນເນາະ ໄຂປະຕູສວນ. ເກັບພາບບັນຍາກາດ ງານນີ້ມັນເລີຍ ມັນຢ່າງດຽວ. ແຍ່ ບໍ່ໄດ້ຂັບລົດໄຖໃນຮອບ 10 ປີພີ່ນ້ອງ 10 ປາຍປີລະ ບໍ່ໄດ້ຂັບລົດໄຖ. ມາເບິ່ງວ່າຝີມືຍັງສະກັດສະກັນບໍ່ ສະໄໝກ່ອນ. ລຸກໄປສັວ ສະມາຊິກທັງຫຼາຍກໍນອນຢູ່. ໂອ້ ລອງໃສ່ເລກ 2 ປຶບ ຕົບ ຕຶບ ຕີນຮອກເຂົ້າເລກ 2. ອັນນີ້ແມ່ນຕີນເນາະ ຈັບ ຕຶກ ຮຽບຮ້ອຍ ໄປແລ້ວບາດນີ້ ເອົາ ເລັ່ງ. ບັນຍາກາດຊາວໄຮ່ຊາວສວນພີ່ນ້ອງເອີຍ. ເອົາ ລຸຍໆໆໆ. ໃນທີ່ສຸດກໍເຕັມລົດ. ເປັນທະຫານ ບໍ່ໄດ້ໄປແລ່ນນັ້ນ ເຂົາໄດ້ຍິງຄື ເປັນທ້າຍປີ 2022 ເນາະ ບັນທຶກໄວ້ ໄວ້ເບິ່ງປີ 2025. ໂອ້ ນີ້ ນີ້ເປັນຊ່ວງປີໃໝ່ 2022 ຂຶ້ນຫາ 2023. ງານນີ້ມັນເລີຍ ມັນຢ່າງດຽວ. ເມື່ອຍຫຼາຍ ເມື່ອຍຫຼາຍ ພີ່ນ້ອງ ເມື່ອຍຫຼາຍ ຫົວຫຍຸ້ງຫົວຫຍອງເລີຍ. ເອົາທ້າຍມາ ທ້າຍມາພຸ້ນ. ພາລະກິດຂອງມື້ນີ້ກໍແມ່ນຍັງເຫຼືອເທົ່ານີ້ແຫຼະເນາະ ມີອີກປະມານສາມລົດ. ເອົາເທົ່ານີ້ໄປເບິດແລ້ວກະຢຸດກ່ອນມື້ນີ້ ຊິພາກັນປັ້ນຕອນແລງແລ້ວ ແລ້ວເຂົ້າບ້ານໄປເຮັດພາລະກິດຢູ່ບ້ານ ກໍຄື ລົບຫຼັງຄາເຮືອນໃຫ້ຄຸນແມ່. ຫຼັງຈາກແລ້ວ ລົບຫຼັງຄາເຮືອນແລ້ວ ແລ້ວກະບ່າວກອນກໍຊິໄດ້ກັບນະຄອນຫຼວງວຽງຈັນເນາະ. ໂອ້ ດຽວນີ້ບໍລິວານດິນແດນສວນພຸ້ນເດ້. ມາບ້ານເກົ່ານີ້ກໍຮູ້ສຶກວ່າຜູກພັນ ຜູກພັນຕັ້ງແຕ່ຍັງນ້ອຍ. ເບິ່ງສະພາບ ບໍລິວານຂອບເຂດສວນທີ່ຍັງເນາະ. ຕອນນີ້ຄືໄປໄຂປະຕູສວນເນາະ ໄຂປະຕູສວນ.